Hôm nay là ngày 22 tháng 10 năm 2015, tôi rất vinh dự được sự quan tâm của Ủy ban Nhân dân huyện Lùng Mày đã cho phép tôi liên kết cùng với Thào Chứ Xó mở một nhà máy sản xuất gạch không nung tại bản Súc Hùn để phục vụ nhu cầu làm nhà cửa của các anh chị em thuộc huyện Lùng Mày. Sau khi vào hoạt động, tôi cam kết sẽ cung cấp đủ vật liệu xây dựng và gạch theo nhu cầu của bà con nhân dân thuộc huyện và đảm bảo về giá cả thị trường và hợp lệ đối với mọi người. Còn về phía tôi, tôi đảm bảo hứa sẽ nộp thuế đầy đủ và theo hiến pháp, pháp luật của Ủy ban Nhân dân huyện được giao. Đến dự hôm nay, tôi rất cảm ơn toàn thể các bác gần xa không ngại đường xá xa xôi đã tranh thủ đến dự. Với nhân dịp này, tôi chúc sức khỏe các lãnh đạo của huyện và của anh em ở cửa khẩu Pá Hốc. Tôi kính chúc tình hợp tác Việt Lào mãi mãi xanh tươi, đời đời bền vững. Tôi xin cảm ơn. ໃນມື້ນີ້ກໍ ຊຶ່ງແມ່ນມື້ວັນທີ 22 ເດືອນ 10 ປີ 2015 ຂ້າພະເຈົ້າສຸດທີ່ສະແດງຄວາມດີອົກດີໃຈ ທາງການນຳພັກລັດຂັ້ນເມືອງ ຕະຫຼອດພໍ່ແມ່ປະຊາຊົນບັນດາເຜົ່າຢູ່ໃນອ້ອມຂ້າງບ້ານສົມບູນ ທີ່ໄດ້ໃຫ້ການອະນຸຍາດໃຫ້ຂ້າພະເຈົ້າ ກໍຄືທ່ານ ຈື່ສໍ ແລະ ອາຈານຕົງ ໄດ້ເປີດໂຮງງານຜະລິດດິນບລັອກ ແລະ ຈຳໜ່າຍຢ່າງເປັນທາງການຢູ່ບ້ານສາມຊ້າງ ສົມບູນ ເມືອງໃໝ່ ແຂວງຜົ້ງສາລີ ເພື່ອໄດ້ຮັບໃຊ້ການກໍ່ສ້າງເຮືອນຊານ ແລະ ອື່ນໆ ໃຫ້ພໍ່ແມ່ປະຊາຊົນໃນທົ່ວເມືອງຂອງພວກເຮົາ. ພາຍຫຼັງໄດ້ຮັບການເຄື່ອນໄຫວ ແລະ ຈັດຕັ້ງປະຕິບັດ, ຂ້າພະເຈົ້າກໍຈະມີການຜະລິດດິນບລັອກ ເພື່ອສະໜອງຕາມຄວາມຕ້ອງການໃຫ້ແກ່ພໍ່ແມ່ປະຊາຊົນບັນດາເຜົ່າ. ສຳລັບລາຄາຂອງດິນບລັອກ ສ່ວນລາຄາມັນກໍຂຶ້ນກັບທ້ອງຕະຫຼາດ ແລະ ຕາມຄວາມເໝາະສົມ. ອີກອັນໜຶ່ງ ຂ້າພະເຈົ້າກໍຈະປະກອບສ່ວນດ້ານຕ່າງໆ ເປັນຕົ້ນແມ່ນການເສຍພາສີອາກອນ ແລະ ອື່ນໆ ຕາມລະບຽບຫຼັກການຂອງ ສປປ ລາວ. ໃນໂອກາດສຸດທ້າຍນີ້ ຂ້າພະເຈົ້າຕາງໜ້າທາງເຈົ້າຂອງໂຮງງານ ຂໍສະແດງຄວາມຂອບໃຈທາງການນຳພັກລັດຂັ້ນເມືອງ ຕະຫຼອດແຂກທຸກຄົນ ຈົ່ງມີສຸຂະພາບເຂັ້ມແຂງ ອາຍຸໝັ້ນຂວັນຍືນ ແລະ ອວຍໄຊພອນຄວາມສາຍພົວພັນມິດຕະພາບລາວຫວຽດນາມ ນັບມື້ນັບໝັ້ນຄົງຕະຫຼອດໄປ. ຂໍຂອບໃຈ. Sau này xin mời tất cả các bác và các vị đại biểu của huyện và của Pá Hốc, anh em gần xa đến, xin nâng một chén, một ly rượu. ໂອກາດຕໍ່ໄປນີ້ກໍຂໍເຊີນຊວນບັນດາທ່ານບັນດາແຂກເນາະ ກໍເພື່ອຕອບສະໜອງຕາມການເຊື້ອເຊີນ ກໍຂໍຮຽນເຊີນທ່ານທຸກຄົນພ້ອມຍົກຈອກ ເພື່ອສຸຂະພາບ ເພື່ອຄວາມສາມັກຄີເນາະ ຂໍຮຽນເຊີນ. ເປັນກໍພິເສດເນາະ ໃນພາຍຫຼັງພໍໄດ້ເປີດເປັນທາງການແລ້ວ ກໍຂໍເຊີນຊວນບັນດາທ່ານບັນດາແຂກ ຢູ່ໃນພາຍໃນເມືອງ ຄືນອກເມືອງເນາະ ໃຜມີຄວາມສົນໃຈກໍຂໍໃຫ້ພວກທ່ານພວກສະຫາຍມາຊື້ຕິດຕໍ່ເນາະ ພົວພັນຊື້ດິນບລັອກເນາະ ລະອຽດພໍຈະມີການເປີດປ້າຍຢູ່ໜ້າເສັ້ນທາງຫຼວງແຫ່ງຊາດນະ ເບີໂທແນວໃດ ລາຄາແນວໃດກໍພໍຊື້ກັນເອງເນາະ ໃຜມີຄວາມສົນໃຈເນາະ ຂໍຂອບໃຈເນາະ. ອັນນີ້ຕາງໜ້າຖືວ່າກຸມມານ ແລ້ວກໍທີມງານສາມຊ້າງທີ່ມີງົບປະມານຈຳນວນໜຶ່ງເນາະ ຊິຊື້ດິນບລັອກໃຫ້ ເອົາເຮັງໃຫ້ບໍລິສັດຕົງ ແລ້ວກໍ ສທ ເນາະ ໃນຈຳນວນ 500 ກ້ອນ. ຂໍເຊີນນັກວິຊາການ ແລ້ວກໍງົບ ຜູ້ບໍລິຫານຂຶ້ນມາຈ່າຍເງິນເດີ ເຊີນເດີ.